ສະບາຍດີທຸກຄົນ, ຄລິບນີ້ເຮົາມາສຳລັບບັນຊີ Binance ອັບເດດໃໝ່ລ່າສຸດ ກໍຄືເວີຊັນປີ 2025 ເນາະ ແລະ ພ້ອມກັນນັ້ນກໍເຮົາກໍຈະສາທິດວິທີການຢືນຢັນຕົວຕົນໃຫ້ຜ່ານພາຍໃນຄລິບດຽວ. ທ່ານໃດທີ່ຍັງບໍ່ທັນມີບັນຊີກໍສາມາດປະຕິບັດຕາມຄລິບນີ້ໄດ້ເນາະ. ຫຼັງຈາກທີ່ເຮົາປະຕິບັດຕາມ ຫຼືວ່າເຮັດຕາມຄລິບ ກໍຈະໄດ້ບັນຊີ Binance ທີ່ສົມບູນແບບ 100% ພ້ອມທີ່ຈະເອົາໄປໃຊ້ງານໄດ້ເນາະ. ຊຶ່ງຂ້ອຍໄດ້ເອົາລິງສະໝັກໄວ້ຢູ່ໃຕ້ຄລິບນີ້. ຫຼັງຈາກທີ່ທຸກຄົນກົດລິງເຂົ້າມາ ມັນກໍຈະເຂົ້າສູ່ໜ້າຕ່າງຂອງການສະໝັກ. ໃນຫ້ອງນີ້ໃຫ້ທຸກຄົນປ້ອນ Gmail ຂອງທ່ານໃສ່. ຕົວຢ່າງມື້ນີ້ຂ້ອຍໃສ່ເປັນ htrade2024@gmail.com ປະມານນີ້. ຫຼັງຈາກນັ້ນກໍກົດ Next ໄປ. ໂອເຄ, ຈາກນັ້ນມັນຈະສົ່ງລະຫັດ OTP ມາທາງ Gmail ຂອງເຮົາ, ໃຫ້ທຸກຄົນໄປກັອບເອົາລະຫັດຕົວນັ້ນມາໃສ່ເນາະ, ຫົກຕົວເລກ. ເອົາມາໃສ່ເນາະ, ເອົາມາໃສ່ຢູ່ຫ້ອງນີ້. ຈາກນັ້ນມັນກໍຈະເດັ່ນໄປຫາໜ້າ password ເນາະ, ກໍຄືລະຫັດຜ່ານ. ໃຫ້ທຸກຄົນຕັ້ງລະຫັດຜ່ານເນາະ, ເຊິ່ງປະກອບດ້ວຍແປດໂຕຂຶ້ນໄປເນາະ, ລະຫັດຜ່ານຕ້ອງແມ່ນແປດໂຕຂຶ້ນໄປ, ເຊິ່ງປະກອບດ້ວຍຕົວອັກສອນ, ຕົວເລກ ແລະກະອັກຂະລະພິເສດປະມານນັ້ນ. ຕົວຢ່າງມື້ນີ້ຂ້ອຍຊິຕັ້ງໃຫ້ເບິ່ງເລີຍ ກໍຄື modern underscore ແລ້ວກະ 999 ປະມານນີ້. ເຊິ່ງທຸກຄົນຕ້ອງໄດ້ຕັ້ງໃຫ້ມັນຄາດເດົາຍາວກວ່ານີ້ເນາະ ເພື່ອຄວາມປອດໄພຂອງບັນຊີຂອງທ່ານ. ຫຼັງຈາກນັ້ນເຮົາກໍກົດ Next ໄປ. ໂອເຄ, Welcome aboard ກໍຄືຍິນດີຕ້ອນຮັບສູ່ກະດານເທຣດຂອງ Binance ເນາະ. ໜ້ານີ້ໃຫ້ທຸກຄົນກົດ Yes ໄປ. ຫຼັງຈາກນັ້ນໃຫ້ທຸກຄົນປ້ອນລະຫັດສ່ວນຫຼຸດໃສ່ໃນຫ້ອງນີ້ 224697893 ເນາະ. ເພາະວ່າມັນຈະມີລະຫັດສ່ວນຫຼຸດເວລາເຮົາເຮັດທຸລະກຳຫຍັງຕ່າງໆຢູ່ໃນບັນຊີ Binance ຂອງເຮົານັ້ນແຫຼະ. ຫຼັງຈາກທີ່ເຮົາໃສ່ລະຫັດສ່ວນຫຼຸດແລ້ວກໍກົດ Next ໄປ. ໂອເຄ, ຕອນນີ້ເຮົາກໍເຂົ້າສູ່ໜ້າຕ່າງຂອງ Binance ເປັນທີ່ຮຽບຮ້ອຍ, ແຕ່ວ່າເຮົາຕ້ອງໄດ້ທຳການຢືນຢັນຕົວຕົນກ່ອນ ເພື່ອໃຫ້ບັນຊີຂອງເຮົາສົມບູນແບບ. ເຊິ່ງໂດຍປົກກະຕິແມ່ນເວລາທີ່ເຮົາສະໝັກເຂົ້າມາໃໝ່ ມັນຈະເດ້ງເຂົ້າຫາໜ້າຕ່າງຂອງການຢືນຢັນຕົວຕົນແບບນີ້ເລີຍ ຫຼືວ່າມັນຈະຂຶ້ນແບບນີ້ເນາະ. ເຊິ່ງທຸກຄົນສາມາດກົດ Verify ບ່ອນນີ້ເລີຍກໍໄດ້ເນາະ. ແລະ ທ່ານໃດທີ່ບໍ່ຂຶ້ນແບບນີ້ ກໍໃຫ້ທຸກຄົນກົດໄປທີ່ Profile ຫຼືບ່ອນ Verify ສອງບ່ອນນີ້ ບ່ອນໃດບ່ອນໜຶ່ງກໍໄດ້. ໂອເຄ, ຈາກນັ້ນໃຫ້ທຸກຄົນກົດໄປທີ່ Profile ຂອງເຮົາ ແລ້ວໃຫ້ທຸກຄົນກົດໄປທີ່ Verification ບ່ອນນີ້ ກໍຄືການຢືນຢັນຕົວຕົນ. ແລ້ວມັນກໍຈະປາກົດໜ້າຕ່າງຂອງການຢືນຢັນຕົວຕົນ. ເຊິ່ງມື້ນີ້ຂ້ອຍຊິລອງ ຊິປ່ຽນພາສາກ່ອນນະ, ກັບໄປປ່ຽນພາສາແປັບໜຶ່ງ. ໃຫ້ທຸກຄົນກົດໄປທີ່ຕັ້ງຄ່າເນາະ ແລ້ວປ່ຽນ language ໃຫ້ປ່ຽນເປັນພາສາລາວ, ເພາະວ່າບາງຄົນກໍອາດຈະບໍ່ຖະໜັດພາສາອັງກິດ, ກໍໃຫ້ປ່ຽນເປັນພາສາລາວ ຫຼືພາສາໄທກໍໄດ້. ໂອເຄ, ຫຼັງຈາກນັ້ນເຮົາກໍກັບມາບ່ອນເກົ່າເນາະ, ໜ້າຢືນຢັນຕົວຕົນ. ທີ່ຢູ່ອາໄສເຮົາກໍເລືອກເປັນປະເທດລາວເລີຍ. ໂດຍປົກກະຕິມັນກໍຈະຕິກໃຫ້ເປັນປະເທດລາວຢູ່ແລ້ວເນາະ. ຫຼັງຈາກນັ້ນກໍໃຫ້ທຸກຄົນເລືອກເອົາເອກະສານປະເພດໃດປະເພດໜຶ່ງເນາະ, ບໍ່ວ່າຈະເປັນບັດປະຈຳຕົວ, ໜັງສືພາສປອດ ຫຼືໃບຂັບຂີ່. ຈາກນັ້ນດຳເນີນການຕໍ່. ໂອເຄ, ໃນໜ້ານີ້ກໍຄືການຢັ້ງຢືນເອກະສານ. ທ່ານໃດທີ່ໄດ້ຖ່າຍຮູບເອກະສານເນາະ, ບໍ່ວ່າຈະເປັນບັດປະຈຳຕົວ ຫຼືພາສປອດຫຍັງຕ່າງໆ ໄວ້ຢູ່ໃນໂທລະສັບແລ້ວ ກໍກົດໄປທີ່ອັບໂຫຼດຮູບ. ແລະ ທ່ານໃດທີ່ຍັງບໍ່ທັນມີຮູບເອກະສານຢູ່ໃນໂທລະສັບ ກໍກົດຕົວທີສອງ ກໍຄືຖ່າຍຮູບ ນະຕອນນີ້ເລີຍ. ຫຼັງຈາກທີ່ເລືອກເອົາຕົວໃດຕົວໜຶ່ງແລ້ວ ກໍກົດດຳເນີນການຕໍ່. ຕົວຢ່າງມື້ນີ້ຂ້ອຍເລືອກເອົາຕົວທີໜຶ່ງເນາະ, ອັບໂຫຼດຮູບ. ຈາກນັ້ນມັນກໍຈະໃຫ້ເຮົາອັບໂຫຼດຮູບພາບບັດປະຈຳຕົວ ຫຼືພາສປອດຂອງເຮົາເນາະ ໃນໜ້າທີ່ມີ ID. ຈາກນັ້ນມັນກໍຈະໃຫ້ເຮົາເຊລຟີເນາະ, ເຊລຟີໜ້າຂອງເຮົາ, ເຊິ່ງເຮົາກໍມີແຕ່ປະຕິບັດຕາມທີ່ເຂົາເຈົ້າແນະນຳເນາະ, ບໍ່ວ່າຈະເປັນລືມຕາອ້າປາກຫຍັງກໍແລ້ວແຕ່ ຕາມທີ່ເຂົາເຈົ້າແນະນຳ. ໂອເຄ, ຫຼັງຈາກທີ່ເຮົາເຊລຟີໜ້າຂອງເຮົາເປັນທີ່ຮຽບຮ້ອຍແລ້ວ, ມັນກໍຈະໃຫ້ເຮົາຢືນຢັນຂໍ້ມູນອີກເທື່ອໜຶ່ງ. ໃນໜ້ານີ້ສັ້ນໆ ໃຫ້ທຸກຄົນເລືອກເປັນປະເທດລາວນະ, ລາວ. ປະເທດລາວ. ຈາກນັ້ນກໍປ້ອນຊື່ໃສ່ເນາະ, ປ້ອນຊື່ໃສ່. ຊື່ ແລະ ນາມສະກຸນຕ້ອງໄດ້ຖືກຕາມເອກະສານທີ່ເຮົາອັບໂຫຼດໄປເນາະ. ໃຫ້ທຸກຄົນປ້ອນເປັນພາສາອັງກິດເທົ່ານັ້ນ. ຕົວຢ່າງຂ້ອຍໃສ່ເປັນ Modernize ລາວ. ຊື່ກາງແມ່ນທຸກຄົນໃສ່ແນວໃດກໍໄດ້ ບໍ່ເປັນຫຍັງ, ຫຼືບໍ່ໃສ່ກໍໄດ້ ບໍ່ເປັນຫຍັງ. ຕົວຢ່າງມື້ນີ້ຂ້ອຍໃສ່ເປັນ Very Good ກະໃສ່ໃຫ້ມັນເພື່ອໆໄປຊື່ໆເນາະ, ກະບໍ່ເປັນຫຍັງ, ບໍ່ໃສ່ກໍໄດ້. ບັດນີ້ວັນເດືອນປີເກີດກໍໃສ່ຕາມເອກະສານຂອງເຮົາເນາະ ໃຫ້ມັນຖືກ, ເພາະວ່າມັນຈະມີຜົນຕໍ່ເວລາເຮົາຊື້ຂາຍຫຼຽນຫຍັງຕ່າງໆ, ຖ້າຂໍ້ມູນຂອງເຮົາບໍ່ຖືກມັນບໍ່ໄດ້ເນາະ. ໂອເຄ ຫຼັງຈາກທີ່ເຮົາສົ່ງຂໍ້ມູນໄປແລ້ວ ມັນກໍຈະຢູ່ໃນລະຫວ່າງການກວດສອບເນາະ. ເຮົາກໍມີແຕ່ລໍຖ້າລະບົບເຂົາເຈົ້າອະນຸມັດ. ຫຼັງຈາກທີ່ເຂົາເຈົ້າກວດສອບແລ້ວ ມັນກໍຈະແຈ້ງເຕືອນມາຫາທາງ Gmail ຫຼືເຮົາກໍສາມາດກວດສອບໄດ້ຢູ່ໃນລະບົບຂອງ Binance ເນາະ. ມັນຈະຂຶ້ນແບບນີ້ ຢືນຢັນແລ້ວ ຫຍັງປະມານນີ້. ໂອເຄ ຕອນນີ້ການສະໝັກບັນຊີ Binance ຂອງເຮົາກໍສຳເລັດສົມບູນເປັນທີ່ຮຽບຮ້ອຍແລ້ວ. ການສະໝັກບັນຊີ ການຢືນຢັນຕົວຕົນຫຍັງຕ່າງໆ ກໍຜ່ານໝົດແລ້ວນະ. ທຸກຄົນສາມາດທີ່ຈະເອົາບັນຊີ Binance ຂອງເຮົາໄປໃຊ້ໃນການຊື້ຂາຍ ໃນການເທຣດ ຫຼືໃນການລົງທຶນຫຍັງຕ່າງໆ. ເຊິ່ງຈຸດປະສົງຂອງແຕ່ລະຄົນກໍອາດຈະບໍ່ຄືກັນເນາະ. ບາງຄົນກໍອາດຈະເທຣດ ບາງຄົນກໍອາດຈະໄປເຮັດຫຍັງຕ່າງໆ. ແຕ່ວ່າທັງນີ້ທັງນັ້ນກໍໃຫ້ທຸກຄົນລະມັດລະວັງໃນການລົງທຶນເນາະ ເພາະວ່າທຸກໆແພລດຟອມມັນກໍມີຄວາມສ່ຽງ ແລະກໍມີຈຸດດີຈຸດດ້ອຍຂອງມັນ. ໂອເຄ ແລະຂໍ້ມູນເພີ່ມເຕີມເນາະ ທ່ານໃດທີ່ຢາກຕັ້ງຄ່າຄວາມປອດໄພເນາະ ຄວາມປອດໄພໃຫ້ບັນຊີຂອງເຮົາມີຄວາມປອດໄພຍິ່ງຂຶ້ນ ກໍທຸກຄົນສາມາດເຂົ້າມາທີ່ໜ້າໂປຣໄຟລ໌ ແລ້ວມາຕັ້ງຄ່າບ່ອນທີ່ຄວາມປອດໄພບ່ອນນີ້ໄດ້. ໂອເຄ ໃນໜ້ານີ້ມັນກໍຈະສາມາດຕັ້ງຄ່າຄວາມປອດໄພເພີ່ມເຕີມໄດ້ນະ ບໍ່ວ່າຈະເປັນພວກລາຍນິ້ວມື ຫຼືວ່າ 2FA ຫຍັງຕ່າງໆ. ທີ່ຈິງບັນຊີຂອງເຮົາກໍສົມບູນແລ້ວ ແຕ່ວ່າທ່ານໃດທີ່ຢາກຕັ້ງຄ່າຄວາມປອດໄພເພີ່ມເຕີມ ກໍສາມາດມາຕັ້ງຢູ່ໃນໜ້ານີ້ໄດ້. ໂອເຄ ແລະຄລິບນີ້ກໍຈະປະມານນີ້ນະ ວິທີການສະໝັກບັນຊີ Binance ປີ 2025 ແລະວິທີການຢືນຢັນຕົວຕົນ Binance ໃຫ້ຜ່ານພາຍໃນຄລິບດຽວ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະສະແດງຄວາມຄິດເຫັນ. ທ່ານໃດມີຄຳຖາມຫຍັງຕ່າງໆ ກໍສາມາດຄອມເມັນໄດ້ເນາະ ຄອມເມັນໄດ້ ເຮົາຈະມາຕອບທຸກໆຄອມເມັນເລີຍ. ຂໍຂອບໃຈ.